ງາມກະດອກ. ມາ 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 ອັນນີ້ຄືນາງເອກເຮົາເດີ. ອັນນີ້ໝູ່ນາງເອກເນາະ. ພຸ້ນ ສະບາຍດີເດີເບິດສຸຄົນເດີ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ນີ້ແຫຼະ ຈຸດຊົມວິວ ຈຸດຊົມວິວເມືອງທ່າແຕງ ພີ່ນ້ອງເນາະ. ກະຢູ່ໃນລະຫວ່າງຊາຍແດນບ້ານອາລິງກັບບ້ານທົ່ງຫວາຍ ຫຼືຊິເວົ້າງ່າຍໆ ກະຢູ່ໃນລະຫວ່າງຊາຍແດນບ້ານໜອງເດີມກັບບ້ານໜອງສາລີ ຫຼືວ່າບ້ານບ່າວຝົນ ພີ່ນ້ອງເນາະ. ປາດ ວິວຄັກ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ບ່າວຕູນກະເດີນທາງມາ ແຕ່ງໂຕແບບນີ້ ກະຊິໄດ້ເດີນທາງໄປສົມທົບກັບທີມງານ ພີ່ນ້ອງເນາະ. ສົມທົບກັບທີມງານໄປຖ່າຍ MV ເພງບ່າວເຈັບ ເພງໃໝ່ຂອງບ່າວເຈັບເພິ່ນ ພີ່ນ້ອງ. ຈະໄປຖ່າຍຢູ່ບ້ານສາວນິດກັບສາວໜູນາ. ທີມງານໄປຮວມໂຕກັນຢູ່ຫັ້ນ ແລ້ວທາງບ່າວເຈັບກະໄປເລາະເອົາບັນດານາງເອກ ບັນດາຕົວປະກອບ. ແລ້ວກະເຊິ່ງບ່າວຕູນເອງ ບ່າວຕູນຊິແຈ້ງຢູ່ຕົງນີ້ ຕອນນີ້ບ່າວຕູນຍັງບໍ່ຮູ້ວ່າບ່າວຕູນໄປໃນນາມຫຍັງ ແຕ່ວ່າກະຊິໄປກ່ອນ. ໄປນີ້ກະໄປເພື່ອ ໜຶ່ງ ມັນຈຳເປັນ ບໍ່ມີຄົນຫຼິ້ນ ບ່າວຕູນກະຊິຫຼິ້ນເລີຍ ຊິຫຼິ້ນເປັນຕົວລະຄອນ ເອີ້ນຕົວລະຄອນເຈົ້າບ່າວ. ແຕ່ຖ້າມີ ບ່າວຕູນກະບໍ່ຫຼິ້ນ ກະອັນເນື່ອງຈາກວ່າຢ້ານພໍ່ແມ່ພີ່ນ້ອງ ຜູ້ທີ່ຮັກແພງ ຜູ້ທີ່ເອັນດູນ້ອງບອງ ແລະວ່າເມຍບ່າວຕູນ ຢ້ານເພິ່ນບໍ່ເຂົ້າໃຈ. ໂຕນີ້ແຫຼະ ບ່າວຕູນກະຍັງຄິດຢ້ານວ່າມັນຊິມີຜົນກະທົບຕາມຫຼັງ ພີ່ນ້ອງເນາະ. ແລ້ວກະອັນທີສອງກະຄືຕ້ອງໄດ້ໄປ ເພາະວ່າທີມງານເດ້ ເຮົາກະ ຢ່າງໜ້ອຍເຮົາກະມີສ່ວນຮ່ວມຢູ່ໃນຫັ້ນ ກະຄືເປັນຕົວປະກອບທຳມະດານີ້ແຫຼະ ພີ່ນ້ອງເນາະ. ອັນຫຼັກໆກະຄືບ່າວຕູນຈະໄປເປັນມືກ້ອງ ພີ່ນ້ອງ ໄປຖ່າຍທຸກສາກທຸກຊີນນີ້ແຫຼະ ກະບ່າວຕູນນີ້ແຫຼະໄປຖ່າຍ ພີ່ນ້ອງນະ. ກະມາເບິ່ງການກຽມໂຕຂອງບ່າວຕູນມີຫຍັງແດ່ ພີ່ນ້ອງເນາະ. ນີ້ ບ່າວຕູນເອົາຊຸດສູດມາ ແລ້ວກະເກີບຢູ່ໃນນີ້ ເກີບຂັດມັນ ມານີ້ກະເພື່ອມາຊື່ໆ ພີ່ນ້ອງ ບໍ່ໄດ້ມີຫຍັງຫຼາຍ ເພື່ອມາຊື່ໆ ບໍ່ໄດ້ມີອັນນັ້ນດອກ ກະລົດກະບໍ່ໄດ້ເຕັມດອກ ກະໃສ່ນີ້ເພື່ອໄວ້ ພີ່ນ້ອງ ເພື່ອວ່າເຈົ້າຂອງເປັນຄົນຫຼິ້ນຈັກໜ່ອຍ. ແຕ່ຖ້າມີຄົນຫຼິ້ນກະດີ ພີ່ນ້ອງເອີຍ ຖ້າບໍ່ມີຄົນຫຼິ້ນ ອັນນີ້ຄືບັນຫາ. ວິວງາມໆ ພີ່ນ້ອງເອີຍ ປາດໂທ້ ນີ້ ວິວຄັກ. ຖ້າມີເງິນ ຜູ້ໃດມີເງິນແດ່ ປະ ມາຕັ້ງເປັນໂຮມສະເຕຢູ່ນີ້ນີ້ ຄືຊິດີ. ເພາະວ່າຊາວຕ່າງຊາດນີ້ ຄືເຫັນເປັນແປ້ນຈັ່ງຊີ້ນີ້ ບໍ່ແມ່ນຄົນໄປເສຍຫຍ້າເດ້ນີ້ ບໍ່ແມ່ນເດີພີ່ນ້ອງເດີ. ເຫັນເປັນແປ້ນຈັ່ງຊີ້ທຸກມື້ ບໍ່ວ່າຊາວຕ່າງຊາດ ບໍ່ວ່າຄົນຢູ່ໃນບ້ານ ບໍ່ວ່າຄົນຢູ່ໃນນີ້ແຫຼະ ໂດຍສະເພາະຕອນແລງໆ ພີ່ນ້ອງ ປາ ຄົນຫຼາຍຢູ່ນີ້ ເຂົາເຈົ້າມາຖ່າຍຮູບນີ້ ເພາະວ່າຈຸດນີ້ຄືຈຸດໜຶ່ງທີ່ເຮົາສາມາດແນມເຫັນກັງຫັນລົມຈາກເມືອງດາກຈຶງໄດ້ ພີ່ນ້ອງເນາະ. ພຸ້ນ ໄປພຸ້ນ ແຕ່ວ່າຕອນນີ້ນີ້ມັນຈະມີເມກໝອກປົກຢູ່ ກະບໍ່ເຫັນ. ແຕ່ວ່າຄັນຕອນທ້ອງຟ້າ ເອີ້ນວ່າທ້ອງຟ້າແຈ່ມໃສ ຄັນບໍ່ມີເມກໝອກ ບໍ່ມີຄວັນ ເຮົາຈະເຫັນເລີຍ. ເຫັນກັງຫັນລົມເລີຍ ເຫັນໂຕເສົາ ໂຕໃບພັດ ເຫັນເບິດເລີຍ. ນີ້ ແຕ່ຕອນນີ້ບໍ່ເຫັນພີ່ນ້ອງ ແຕ່ວ່າຮູ້ຢູ່ ຮູ້ຈຸດບ່ອນໃດບ່ອນໃດ ຮູ້ຢູ່ບ່ອນນີ້ ເຂດນີ້ພີ່ນ້ອງ ໄປພຸ້ນ. ແຕ່ວ່າຄັນມາກາງຄືນນີ້ ໂອ້ ເຫັນເບິດ ກາງຄືນ ເພາະມັນມີໄຟ ໄຟສັນຍານຈາກກັງຫັນລົມຫັ້ນພີ່ນ້ອງເອີຍ. ນີ້ ກະເດີນທາງມາຜູ້ດຽວມື້ນີ້ພີ່ນ້ອງ. ຈັ່ງໃດກະຢ່າວ່າກັນເດີພີ່ນ້ອງເດີ ແຕ່ບ່າວຕູນກະ ຖ້າບ່າວຕູນເປັນຄົນຫຼິ້ນ ບ່າວຕູນກະຮູ້ຢູ່ ຮູ້ຢູ່ອັນໃດຄວນ ອັນໃດບໍ່ຄວນພີ່ນ້ອງເນາະ. ກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງແບບວ່າໝັ້ນໃຈ ແລ້ວກະວາງໃຈໄດ້ພີ່ນ້ອງເນາະ. ເຊິ່ງບ່າວຕູນເອງກໍຮູ້ໂຕຢູ່ວ່າກຳລັງເຮັດຫຍັງຢູ່ ເຮັດເພື່ອຫຍັງ ກຳລັງເຮັດອີ່ຫຍັງແດ່ຫັ້ນນະ ກະຮູ້ໂຕເອງຢູ່ພີ່ນ້ອງເອີຍ. ໄປພີ່ນ້ອງເດີນທາງ ດຽວບ່າວຕູນກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງການເດີນທາງຂອງບ່າວຕູນຕັ້ງແຕ່ນີ້ໄປຮອດບ້ານສາວນິດ ແລ້ວໄປເບິ່ງວ່າທີມງານຢູ່ຫັ້ນມີໃຜແດ່ ທາງບ່າວເຈັບເພິ່ນເອົາ. ບ່າວຕູນກໍບໍ່ຮູ້ວ່າມີໃຜແດ່ ແຕ່ທີ່ຮູ້ແນ່ໆກໍຄືບ່າວຝົນບໍ່ທັນຄາວຽກ. ໂອ້ຍເນາະ ຄັນວ່າບ່າວຝົນມາທັນກໍໄຄແດ່ ແບບເພິ່ນນັ້ນແຫຼະຫຼິ້ນເປັນໂຕເຈົ້າບ່າວ ຕາມໃນບົດຊື່ເພິ່ນນັ້ນແຫຼະ ເຈົ້າບ່າວຫັ້ນນະ ຊື່ບ່າວຝົນ. ໄປ ເດີນທາງພີ່ນ້ອງເອີຍ ໄປ. ຈ້ະ ນີ້ ກະປະມານນີ້ ເຄື່ອງຂອງບ່າວຕູນ ກະຊິໄດ້ພຸ້ນແຫຼະ ເດີນທາງໄປພຸ້ນເລີຍພີ່ນ້ອງເອີຍ. ເນາະ. ສະບາຍດີເດີ. ຖ່າຍ ຖ່າຍ ຖ່າຍ. ໂອ້ຍ ໃສທີມງານ ກຳລັງກະກຽມ ກຳລັງກະກຽມ. 4 ໂມງ. ເອົາ ທີມງານມາບໍ່ທັນຄົບເດ້. ຫັ້ນແຫຼະ 4 ໂມງ ຄືບໍ່ນັດ 4 ໂມງຊະ? ເອົາ ກຽມ ກະກຽມ ມາກະກຽມນຳກັນ. ຖ່າຍແລ້ວນີ້ ແຕ່ວ່າລາວຖ່າຍມັນຄົບ. ໄປພີ່ນ້ອງ ເຂົ້າທາງໃດວະນີ້? ໄປພີ່ນ້ອງເອີຍ. ຕອນນີ້ກໍເດີນທາງມາຮອດແລ້ວພີ່ນ້ອງເອີຍ ຮອດອັນນີ້ກໍຄືເຮືອນສາວນິດເນາະພີ່ນ້ອງ ເຮືອນສາວນິດ ກໍຄືບ່ອນທີ່ທີມງານເຮົາເຄີຍມາກິນເຂົ້າ ເຮືອນສາວນິດເພິ່ນພີ່ນ້ອງ. ອັນນີ້ແມ່ນໜ້າຮ້ານເພິ່ນ. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂດຍ ຕອນນີ້ທີມງານກຳລັງກະກຽມຢູ່ ບໍ່ຮູ້ວ່າກະກຽມຫຍັງແດ່. ໂອ້ຍເນາະພີ່ນ້ອງເອີຍ ໂພດ. ສະບາຍດີເດີເບິດສຸຄົນເດີ. ໂອ້ ປ່ຽນໂທລະສັບຖ່າຍເລີຍ. ຮະ? ເອົາ ກໍໄດ້ວ່າເອົາກ້ອງບ່າວຕູນຖ່າຍກໍສາກໄວ້. ແມ່ນ ສາກ ກໍສອງກ້ອງເລີຍຖ່າຍນະ. ສົມມຸດເຮົາຈະໄດ້ສອງມຸມເນາະ. ແມ່ນ ຈະໄດ້ສອງມຸມ ກໍກ້ອງໜຶ່ງຢູ່ເບື້ອງນີ້ ກ້ອງໜຶ່ງຢູ່ເບື້ອງນັ້ນ ແລ້ວກໍຕັ້ງໄວ້ຈັ່ງຊັ້ນ. ຕ້ອງປຶກສາກ່ອນ ປຶກສາກັນເອງນະ. ກໍປຶກສາກັນກ່ອນ. ລາວບໍ່ມີ ແມ່ມີປະສົບການ ບ່າວຕູນນະ. ໃສນັກຮ້ອງເດ້? ນັກຮ້ອງກຳລັງເດີນທາງມາ. ຍັງກຳລັງມາ. ດອກຕອກໆ ບໍ່ນະ. ສະບາຍດີເອື້ອຍ. ໃສນາງເອກເດ້? ປີນຫຼັງໃສ່. ໂອ້ ສະບາຍດີເດີນາງເອກເດີ. ປະໂຕ ແມ່ນບໍ່ນາງເອກ? ຕົກໃຈ ຕົກໃຈເລີຍ ຕົກໃຈ ຄິດວ່າເມຍບ່າວຊາຍ. ເອົາ ພີ່ນ້ອງເອີຍ ຕອນນີ້ເພິ່ນກຳລັງກະກຽມຢູ່. ເບິ່ງ ຫັນໜ້າເບິ່ງຈັ່ງຊີ້ເບິ່ງ ນາງເອກເອີຍ. ໂອ້ ຜູ້ງາມກະດອ ມາ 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 ອັນນີ້ຄືນາງເອກເຮົາເດີ. ອັນນີ້ໝູ່ນາງເອກເນາະ ແລ້ວນ້ອງສາລະເພັດເດ້? ຕົວປະກອບ. ບໍ່ໄດ້ຜິດຮີດຜິດພີຕິເຮັດແນວນີ້ບໍ່ເອື້ອຍ? ບໍ່ຜິດດອກ ບໍ່ຜິດເນາະ ແຕ່ວ່າລົງທຶນຂະໜາດເດ້ເນາະ. ລົງທຶນນະ ລົງທຶນອີ່ຫຼີ. ຝາກຂອງຝາກຂວັນ. ຂໍລ້ານວິວຊະ ບ່າວຕູນ. ລ້ານວິວ ພໍໄດ້ເງິນແຄມເປນ 50 ລ້ານ. 50 ລ້ານ. ເອົາ ທາງບໍລິສັດເຂົາເຈົ້າຊິມອບເງິນໃຫ້ນະ. ມາ ມາ ນັ່ງຄຸຍກ່ອນ ຈັກເລັກຈັກນ້ອຍກ່ອນ. ໂອເຄ ຕອນນີ້ກໍກຳລັງກະກຽມຢູ່ພີ່ນ້ອງເອີຍ. ປາດໂທ້ ດຽວເຫັນຢູ່ບໍ່ ບ່າວຊາຍ? ຮະ ເຫັນເນາະ. ບໍ່ໄດ້ໃສ່ໄມພີ່ນ້ອງ ເພາະວ່າເຄື່ອງນີ້ໃສ່ໄມບໍ່ໄດ້ ແຕ່ເຄື່ອງຊຳຊຸງນີ້ໃສ່ໄດ້ຢູ່. ເຄື່ອງນີ້ບໍ່ໄດ້ໃສ່ໄມ. ບໍ່ດັງເລີຍຊະ ເວົ້າດັງ ຕ້ອງເວົ້າແຮງໆ. ກ່ອນອື່ນໝົດກໍຊິຖາມພະເອກນີ້ແຫຼະກ່ອນ ມາໄດ້ພະເອກ ຄວາມຮູ້ສຶກ. ເຄີຍຫຼິ້ນແລ້ວເດ້. ຮູ້ສຶກກໍຕື່ນເຕັ້ນຢູ່ຈັກໜ້ອຍ. ຕື່ນເຕັ້ນເນາະ ບໍ່ຕື່ນເຕັ້ນນະ ເຄີຍຫຼິ້ນເດ້. ອ້າວ ມັນກໍຄົນລະບົດ. ເອົາ ຕອນນັ້ນກໍ ຕອນນັ້ນແຮງຕື່ນເຕັ້ນກວ່ານີ້. ຕອນນັ້ນກໍອົກຫັກ ຕອນນີ້ກໍອົກຫັກອີກ. ຕອນນັ້ນກໍ ຕອນນັ້ນແຫຼະຕື່ນເຕັ້ນກວ່າ. ຈັກວິວຄລິບນັ້ນ? 580,000. ອໍ 590,000. 590,000. ເຮົາຊິຮອດ 600,000 ວິວແລ້ວ. ນ້ອງຫວານ ຮັບເລີຍ ຕາມອັດທະຍາໄສເລີຍ. ບໍ່ແມ່ນໂທລະສັບເຮົາ. ຮັບແທນໄດ້ຢູ່ ບໍ່ ຄືຊິບໍ່ມີຫຍັງດອກ. ໄດ້ ໄດ້ ນ້ອງຫວານ ຄືຊິບໍ່ມີຫຍັງ. ໂດຍ ສະບາຍດີນ້ອງ ບໍ່ເຈັບເດີ. ວ່າງຢູ່ບໍ່? ມາ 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 ຄັນວ່າງ ມາເປັນຂ້າທາດແດ່ ຂ້າທາດອັນເຈົ້າສາວ. ຢອກ ຢອກ ຢອກ. ມາ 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 ມາເປັນນາງເອກໃຫ້ແດ່. ມາເຮືອນເອື້ອຍໜູນານີ້ແຫຼະ ຖ່າຍຄລິບ. ໃສ່ນາງເອກ. ໂດຍ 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 ມາ. ຢ່າເອີ້ນເອື້ອຍເດ້ ເອີ້ນ ເຮົາຕ້ອງເອີ້ນແມ່ເດ້. ແມ່ນ ແມ່ໜູນາ. ຢູ່ເຮືອນແມ່ໜູນາ. ເດີນາ. ຂອບຄຸນຫຼາຍໆຄັບເຈ້ ແມ່ໜູນາ. ສະດວກ ອັນນີ້ເທົ່າໃດເດ? ອັນນີ້ອັນໜຶ່ງ 3000 ມັນຖືກຢູ່ 10 10 ສາມກໍ 30 ພໍດີເປັນ 40. 40 ພັນ ຈ່າຍ ຈ່າຍ 40 ພັນ. ໄດ້ ໄດ້. ນ້ອງສະດວກມາບໍ່? ເພາະວ່າເຮົາກຳລັງເຮັດວຽກຢູ່ນີ້ນະ ນ້ອງມາໄດ້ບໍ່? ນ້ອງບໍ່ສະດວກກໍບໍ່ເປັນຫຍັງ ແຕ່ວ່າທີມງານກໍຫຼາຍຄົນຢູ່ ຢູ່ນີ້ແຫຼະ ຢູ່ໃນນີ້ແຫຼະ ດຽວລາຄາທາງ ເຊັກບິນນຳຫຼັງກໍໄດ້ ຈົດໄວ້ເດີ. ຈົດໄວ້ ຈົດໄວ້ ລາຄານັກຮ້ອງ ພີ່ນ້ອງ ນັກຮ້ອງ ອັນນີ້ຜູ້ໜຶ່ງແຫຼະ ນັກຮ້ອງ ຊິຖາມຄວາມຮູ້ສຶກກ່ອນຈັ່ງໃດ ເພງໄດ້ຮ່ວມງານ ໄດ້ຮ່ວມງານກັບນັກຮ້ອງລະດັບ ແບບວ່າເປັນອາຈານຜູ້ໜຶ່ງແຫຼະ ແຕ່ງເພງ ມີເພງດັງໆ ກໍຄືເພງສະໃຈລະບໍ່ຟ້າ ເພິ່ນແຕ່ງ ເພິ່ນແຕ່ງ ເພິ່ນເປັນຄົນແຕ່ງ ແລ້ວກະອາຈານປະມັນເປັນຄົນຮ້ອງ. ເພິ່ນຄືດັງລະດັບໜຶ່ງເດ້ຢູ່ລາວເດ້. ແມ່ນ ຢູ່ໄທກໍດັງຄືກັນ ເພງສະໃຈລະບໍ່ຟ້າ ກໍຄືເພິ່ນເປັນຄົນແຕ່ງ ແລ້ວກໍບ່າວເຈັບໄດ້ຮ່ວມງານກັບເພິ່ນ ແລ້ວກໍຄັ້ງແລກອີກ ທີມງານລາວໃຕ້ໄດ້ສະແດງ MV ຮູ້ສຶກຈັ່ງໃດ? ແລ້ວກໍຍ້ອນຫຍັງ ມີແຮງຈູງໃຈຫຍັງຈຶ່ງຢາກເຮັດ ຮູ້ສຶກຈັ່ງໃດ? ລອງແຮງເດີ ບໍ່ໄດ້ຍິນເດີ. ເອົາມາໃກ້ ໆ ຈັບກ່ອນ ບັງສັກ. ຖາມວ່າຄວາມຮູ້ສຶກແນວໃດທີ່ໄດ້ຮ່ວມງານກັບເພິ່ນນະນະ ຮູ້ສຶກດີໃຈນະ ແລ້ວກໍເປັນກຽດອີກ ເປັນກຽດຫຼາຍ ເພາະວ່າເພິ່ນກໍ ຄັນຊິເວົ້າກໍຄົນດັງລະດັບໜຶ່ງນະ ມີເພງຂອງຕົວເອງກໍລະດັບຫຼັກລ້ານ ຫຼາຍລ້ານນະ ແຕ່ວ່າລາວກໍມາຮ່ວມນຳເຮົາ ເຮົາກໍດີໃຈ ແລ້ວກໍເປັນຫຍັງຄືວ່າໄດ້ມາຮ່ວມງານກັນ ກໍຄືເຮົາກໍເປັນໝູ່ແດ່ນະ. ອໍ ເຮົາເຄີຍເປັນໝູ່ກັນ ກໍເລີຍເວົ້າກັນງ່າຍ. ແມ່ນ ເປັນໝູ່ກັນ ເພາະວ່າເຮົາຮູ້ຈັກກັນມາປະມານຢູ່ປີປາຍ 2 ປີແລ້ວ. ໄດ້ໆ ບັດນີ້ກໍເອີ້ນນາງເອກເບິ່ງ ມານັ່ງສຳພາດຈັກໜ້ອຍໜຶ່ງ ສຳພາດໜ້ອຍໜຶ່ງ. ຢຸດຄລິບກ່ອນ. ຢຸດກໍໄດ້ ຊິຕັດບໍ່? ເຫັນນ້ອງບໍ່? ສະບາຍດີອີກຄັ້ງເດີນ້ອງເດີ. ແຕ່ວ່າທັກທາຍເປັນທາງການພີ່ນ້ອງເອີຍ. ກ່ອນອື່ນໝົດກະນ້ອງຊື່ວ່າຈັ່ງໃດເນາະ? ຊື່ມຸກ. ຊື່ນ້ອງມຸກເນາະ. ໂດຍ. ນ້ອງເຄີຍເຫັນພວກອ້າຍນີ້ບໍ່? ເຄີຍເຫັນຢູ່. ນ້ອງຂໍ ອ້າຍຂໍຮູ້ແດ່ຈັກເລັກຈັກນ້ອຍກ່ອນວ່ານ້ອງເປັນຜູ້ໃດ ມານຳໃຜ ເປັນຈັ່ງໃດ ແລ້ວກະຍ້ອນຫຍັງຈຶ່ງໄດ້ມາຮ່ວມງານກັບທີມງານນີ້? ເອົາສັ້ນໆກ່ອນ ກໍຖາມສັ້ນໆ ປະມານນັ້ນແຫຼະ. ໂດຍ ນ້ອງຮູ້ຈັກກັບນັກຮ້ອງ. ອໍ ກັບນັກຮ້ອງ. ໂດຍ ເປັນຫຼານຂອງລາວ. ອໍ ເປັນຫຼານຂອງນັກຮ້ອງ. ແມ່ນ ຄືຫຼານຂອງຈັນທະພອນ. ມາແລ້ວ ມາແລ້ວ. ເຈົ້າ ມາແລ້ວ. ເອົາ ເດໃສ່ເລີຍ ຈັ່ງໃດຈຶ່ງຖາມຕໍ່. ນີ້ໆໆ ມາແລ້ວ. ບໍ່ເຫັນເນາະ. ມາເລີຍ ມາເລີຍ ເຂົ້າໃນເລີຍ ເຂົ້າໃນເລີຍ. ໄປຖ່າຍຢູ່ນີ້ກ່ອນເດີ ດຽວອ້າຍຍ່າງໄປພຸ້ນເດີ. ນັກຮ້ອງເຮົາມາແລ້ວ ມາກັບພັນລະເມຍບໍ່? ສະບາຍດີເດີ. ໂອ້ຍ ນັກຮ້ອງເຮົາ ຮະ ມາຄົບແລ້ວເດ້ ເຮົາກະ ຄົບແລ້ວ. ຖ່າຍເຕັມທີ່. ນັ່ງ ນັ່ງ ນັ່ງ. ສະບາຍດີ ສະບາຍດີ ສະບາຍດີ. ເຊີນນັ່ງ ເຊີນນັ່ງ ເຊີນນັ່ງ. ໂອເຄ ບັດນີ້ພີ່ນ້ອງເອີຍ ຄືທາງນັກຮ້ອງເຮົາກໍມາແລ້ວ ກໍຄືອາຈານຈັນທະພອນ ພີ່ນ້ອງເອີຍ ເປັນນັກຮ້ອງ ຈັນທະພອນເພິ່ນ. ດຽວລໍເບິ່ງນຳກັນວ່າເພງມັນຊິເສົ້າ ຫຼືຊິສະໜຸກ ຫຼືຊິເພີນ ຫຼືຊິເປັນຈັ່ງໃດ. ພຸ້ນແຫຼະ ພຸ້ນແລ້ວ ພຸ້ນແຫຼະ ບໍ່ຮູ້ວ່າຊິປ່ອຍທາງຊ່ອງຜູ້ໃດ. ເອົາ ມານີ້ຕໍ່ ຢາກຖາມວ່າ ຍ້ອນຫຍັງນ້ອງຈຶ່ງໄດ້ມາຮ່ວມງານກັບທີມງານນີ້? ເປັນນ້ອງ ໂອ້ ເປັນຫຼານຂອງນັກຮ້ອງ ອັນນັ້ນ ນ້າບ່າວຫາມາຊ່ອຍ. ອໍ ຕັ້ງມາຊ່ອຍ. ໂດຍ. ບໍ່ມີຄ່າໂຕເລີຍ. ໂດຍ. ເປັນແນວໃດ ບໍ່ມີຄ່າໂຕ? ຢ່າເດ້. ກໍບໍ່ມີ ກໍເວົ້າແຕ່ຕົ້ນແລ້ວບໍ່ມີ. ປະມານນັ້ນເນາະ ພີ່ນ້ອງເນາະ. ກໍຄືນ້ອງມຸກເພິ່ນເປັນຫຼານຂອງອາຈານຈັນທະພອນ ກໍຄືນັກຮ້ອງ ເພິ່ນຈະມາຊ່ອຍ. ໂດຍ. ຕອນນີ້ຍັງຮຽນບໍ່? ໂດຍ ຍັງຮຽນ ຢູ່ຫ້ອງ ປີນີ້ຂຶ້ນ ມ.6. ປີນີ້ຂຶ້ນ ມ.6. ໂດຍ. ອໍ ສະແດງວ່າເພິ່ນໄດ້ຮຽນ ມ.6 ກໍຊິມີ ອາດຈະມີເພງໄວໆນີ້ ສາວ ມ.6 ບໍ່ຈັກ ອາຈານຈັນທະພອນ. ຈັນທະພອນຈັດ. ອາຈານຈັນທະພອນຈັດໃຫ້ເລີຍ. ລໍຕິດຕາມເນາະ. ກໍປະມານນັ້ນແຫຼະເນາະ. ຂອບໃຈຫຼາຍໆ. ໂດຍ ຕາມອັດທະຍາໄສເລີຍ. ໂດຍ ກໍຄືປະມານນັ້ນພີ່ນ້ອງ. ກໍຄືທາງນ້ອງມຸກເອງກໍເປັນພີ່ນ້ອງກັບອາຈານຈັນທະພອນ ກໍເລີຍແບບວ່າງ່າຍກັບການຫານ້ອງມາຊ່ອຍງານ ກໍຄືນີ້ແຫຼະ ມາຊ່ອຍຖ່າຍຄລິບ. ພາະວ່ານ້ອງຄ່ອນຂ້າງວ່າກະ ເວົ້າເລື່ອງໜ້າຕາກະງາມຜູ້ໜຶ່ງເນາະ. ກະທຳອິດວ່າຊິເອົານ້ອງໜູ ແຕ່ວ່ານ້ອງໜູກະຄາລູກເຕົ້າຍັງຢູ່ໄກແດ່ນະ ເຮົາກະບໍ່ຢາກລົບກວນນ້ອງເພິ່ນ ກະເລີຍເອົານ້ອງຜູ້ນີ້. ແຕ່ວ່າເຮົາເອົາຄົນເຮົາເອງມາ ໂດຍ ຄົນເຮົາເອງມາຊ່ອຍກັນເນາະ. ເອົາຜູ້ທີ່ເພິ່ນວ່າສະດວກແດ່ ເຮົາກະບໍ່ຢາກລົບກວນຫຼາຍ. ກະດີຄືກັນພີ່ນ້ອງ ກະຊິເປັນຈັ່ງໃດກະຢ່າລືມເບິ່ງນຳກັນຈັກໜ້ອຍ. ແຕ່ວ່ານີ້ກະຕື່ນເຕັ້ນຄືກັນເດ້ ບໍ່ເຄີຍຫຼິ້ນ MV ເພງນີ້ ແມ່ນຄັ້ງແລກເດ້ ແຕ່ວ່າຫຼິ້ນນາງສັ້ນນີ້ເຮົາກະຫຼິ້ນ ແຕ່ວ່າກະກອກໆແກກໆ ແບບຈັກຫົວແດ່ ຈັກ ມັນປະປົນກັນຢູ່ຫັ້ນແຫຼະ ເຮົາກະອີ່ຫຼີ. ແຕ່ວ່ານີ້ບັດວ່າເປັນເພງ ເອີ້ນວ່າເຮົາມາຮ່ວມງານກັບທາງອາຈານອັດຕະພອນແດ່ ກະຄວາມກົດດັນມັນກະຢູ່ທີ່ເຮົາບາດນີ້. ແຕ່ດີບົດຕົວຮ້າຍບໍ່ຫຼາຍສາກ ເປັນນີ້ແຫຼະ ຮ່ວມງານດອງ ຕອນແຫ່ ຕອນງານດອງ ຕອນແຫ່ ແຫ່ມາ ຕອນແຫ່ບໍ່? ຕອນແຫ່ ແລ້ວກະຕອນຖ່າຍງານດອງໝົດ. ຜູກແຂນອີ່ຫຍັງ ດີ ດີ ວັນນັ້ນແຫຼະດີ. ບໍ່ໄດ້ຜູກເງິນເດ້ ຜູກປ້າຍ 1,000 ກະໄດ້ 1,000 ກີບກະໄດ້. ກະປະມານນັ້ນລະພີ່ນ້ອງເອີຍ. ໂດຍ ກະຢ່າລືມຕິດຕາມນີ້ແຫຼະ ທີມງານຄຸ້ນໜ້າຄຸ້ນຕາເດີ. ທາງນີ້ກະຄືອາຈານອັດຕະພອນ ພຸ້ນກະບ່າວມິກ ອັນນີ້ບ່າວຊາຍ. ໂອ້ ມາເຝົ້າເມຍເຮັດອັນ ໄອ້ຕູນຄືບໍ່ເອົາເມຍມາ? ໂອ້ ເມຍອ້າຍບໍ່ສະດວກ. ທີມງານມີແຕ່ນີ້ບໍ່ ຜູ້ຮ່ວມ ຜູ້ແບບວ່າຄົນມາສະແດງແບັກກຣາວຍັງບໍ່ມີບໍ່? ຍັງ ຍັງ. ຍັງບໍ່? ລືມຖາມ ຍັງມີໃຜແດ່? ຍັງມີຜູ້ຍິງຈັກຄົນເອື້ອຍຢູ່ນີ້? ແປດເກົ້າຄົນ. ໂອ້ ແຕ່ວ່າຫຼາຍແລ້ວເນາະ. ບໍ່ ມາງານນ້ອງຫວານໃຈ ຍັງນ້ອງເອື້ອຍນີ້ ສາມສີ່ຄົນພຸ້ນ. ໂອ້ ເປັນແມ່ກະຄືເດ້ເຈົ້າເດ້. ເນາະ ຄືເລີຍ. ເອື້ອຍໜູນາກະຄື ເອື້ອຍນິດກະຄື ແຕ່ເປັນແມ່. ຜູ້ໃດໄປລຸ້ນນຳກັນ. ປະມານນັ້ນເດີພີ່ນ້ອງເດີ. ໄປ ຮອບສອງແລ້ວບ່າວຕູນ. ຮະ ອີຫຍັງ? ເຂົ້າມາກ່ອນ. ແມ່ນ ອັນນີ້ເປັນການສະແດງ ອັນນີ້ເດີ. ເປັນການສະແດງເນາະ ຈະໄດ້ FC ເຂົ້າໃຈຜິດ. ເນາະ ຈັກໂມງແລ້ວນີ້ກໍບໍ່ເຈັບ? ຕອນນີ້ບໍ່? ໂດຍ 11 11 ໂມງ. ໂດຍ ແມ່ຊິເອົາໄປຊື້ຢູ່ຫັ້ນແຫຼະ ຈຸລາ. ແມ່ນ ຢູ່ຈຸລາ. ຢາກໄດ້ຫຍັງນະ? ໄກ່ໂຕໜຶ່ງ ທີ່ເຂົາເຮັດລຽບຮ້ອຍນະ ລູກຄົນລຽບຮ້ອຍ. ແມ່ນ ໄກ່ລູກຄົນ. ໄກ່ຕາຍວ່າຊັ້ນຊະ. ໂດຍ. ໄດ້ເຍອະ. ແນະນຳບໍ່ໃຫ້ ອົບ ພາຂວັນນີ້ມີໄກ່ບໍ່? ໂດຍ. ໂອ້ໂຕ ແຕ່ວ່າສຸດໆເດ້. ໄຂ່ຕົ້ມເນາະ. ໄຂ່ຕົ້ມອີກ. ໂອ້ ບ່າວຊາຍກັບບ່າວຕູນຍັງບໍ່ມີເດ້ແນວນີ້ເດ້. ບ່າວຕູນຍັງບໍ່ມີເດ້ພຸ້ນນະ ພຸ້ນ. ບັດນີ້ແຫຼະ ເຕີມເຕັມຄວາມຝັນ ຢາກຢູ່ໃນພາຂວັນ. ພໍດີບັດເຈົ້າຊິລົງຄລິບ ເອົາຮູບນ້ອງບອງມາໃສ່. ຈະໄດ້ FC ຊິເວົ້າ. ເອົາແບບອັນນັ້ນທີ່ລະລຶກນະ. ເອົາທີ່ລະລຶກວ່າໄດ້ ແລ້ວຊິແຕ່ງໄວ້ ແຕ່ງ ຕັດຕໍ່ເນາະ ຕັດຕໍ່ ແລ້ວກະຄັນຮູບຄັກໆກະໄປລ້າງເອົາ. ບໍ່ ຖ້ານ້ອງບອງມາເຮົາກະ ຕັດໃສ່ເລີຍກະໄດ້. ນ້ອງບອງມາ ແມ່ເຮົາກະຖ່າຍຄລິບອີຫຍັງ. ນ້ອງບອງມານຳ ມາຖ່າຍຮູບນະກະໄດ້. ແຕ່ລາວບໍ່ສະດວກ. ນ້ອງເພິ່ນບໍ່ສະດວກ ກະແບບວ່າຢູ່ດົນບໍ່ໄດ້ຫັ້ນນະ ແບບຄົນກຳລັງທ້ອງກຳລັງໄສ້ ກະແບບຢາກພັກຜ່ອນ. ແຕ່ວ່າຕອນນີ້ນ້ອງເພິ່ນໄປຄຸມງານ ຈ້າງອັນຊາວບ້ານໄປເສຍຫຍ້າຖົວດິນ. ວ່າບໍ່ທັນເດ້ ໜ້ອຍດຽວຂອງແມ່ເຖົ້າ. ສະຫຼະເວລາມາໄດ້ເນາະມື້ນີ້ເນາະ. ໂອ້ ສະຫຼະອີ່ຫຼີເດ້ ນີ້ສະຫຼະອີ່ຫຼີ. ຄືຕອນເຫັນທີມງານເຊັດລົງກຸ່ມນີ້ ໂອ້ຍ ເຈົ້າຂອງພຸ້ນຢູ່ພູ ກະເລີຍຖ່າຍຮູບຊວນໃຫ້. ເຊັດຖ້າວ່າບໍ່ໄດ້ມາ. ສັນຍາແລ້ວຊິມາກະໄດ້ມາ. ທີມງານນີ້ຄັນໄດ້ເວົ້າແລ້ວ ມາກະຕ້ອງມານະ. ໂອເຄ ມີແຕ່ໄປຈັ່ງຊັ້ນແຫຼະເດີ. ໂດຍ ໂດຍ. ໂດຍ ສະບາຍດີເດີ ສະບາຍດີເບິດທຸກຄົນເລີຍ. ສະບາຍດີພີ່ນ້ອງ. ໂອ້ ພະເອກເຮົາ ໃຫ້ທຸກຄົນຈື່ໜ້າຕອນນີ້ເດີ ຊີ້ໜ້າພະເອກເດີ. ແລະ ຍັງບໍ່ຮູ້ວ່າພະເອກຊິສົມຫວັງຫຼືບໍ່ສົມຫວັງ ຕິດຕາມເບິ່ງນຳກັນ. ໂດຍ ແຕ່ວ່າເຮົາເວົ້າຄ່າວໆ ແຕ່ວ່າເຮົາກະຍັງບໍ່ຮູ້. ອັນນີ້ບ່າວຕູນເວົ້ານີ້ ເວົ້າໃສ່ເຈົ້າຂອງເດ້ວ່າ ບ່າວຕູນໄດ້ແຕ່ງງານ ອາດຈະບໍ່ແມ່ນກະມີ. ພີ່ນ້ອງ ລໍລຸ້ນເບິ່ງນຳກັນໃນ MV ເພງ. ແມ່ນໆ ພຸ້ນ ໂອ້ ພາຂວັນບັກໃຫຍ່. ໄອ້ຕູນບໍ່ໄດ້ ສະມຸດສາແຕ່ງງານ ຄືດຽວບໍ່ມີພາຂວັນ. ໄປ ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະຈະປະມານນີ້. ທີມງານເຮົາກະຄ່ອນຂ້າງວ່າມາຢາກຫຼາຍແດ່ແຫຼະ. ຕອນນີ້ກຳລັງຢູ່ໃນກະກຽມເຮັດພາຂວັນ ແລ້ວກະຊິກິນເຂົ້າກິນນ້ຳ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຈຶ່ງຊິໄດ້ເປີດກ້ອງຖ່າຍ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກະຂໍຂອບຄຸນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ໄປ ພີ່ນ້ອງເອີຍ ລໍລຸ້ນເບິ່ງນຳກັນວ່າພະເອກຈະສົມຫວັງຫຼືບໍ່ສົມຫວັງ ແລະ ເປັນແນວໃດຍັງບໍ່ຮູ້ ພີ່ນ້ອງເນາະ. ເພາະວ່າເນື້ອຫາເພງບ່າວຕູນກໍຍັງບໍ່ເຫັນ ແລ້ວກໍຄ່າວໆຈາກຜູ້ກຳກັບກໍຄືບ່າວເຈັບ ຍັງບໍ່ຮູ້ວ່າແນວໃດ ພີ່ນ້ອງ. ລໍລຸ້ນເບິ່ງນຳກັນໃນ MV ເພງ. ໄປ ບາຍບາຍ ພີ່ນ້ອງ.